ຄອບຄົວອາກະໄຊ ສະບາຍດີທ່ານຜູ້ຊົມ ພົບພໍ້ກັບຂ້າພະເຈົ້າ ຂະມູນ ອາກະໄຊ ຄົນເກົ່າຄົນເດີມ. ເພີ່ມເຕີມກັບມາຫາສົມພານເອົາເງິນທ່ານຜູ້ຊົມ. ສົມພານກຳລັງເອົາເງິນຢູ່ນີ້. ເອີ ຕາຍແລ້ວ ເອົາເງິນ ຕອນນີ້ເຂົາໂທມານີ້ ເຂົາວ່າໝົດລະແສນນີ້ໄປຂາຍໝົດແລ້ວ. ສົມພານເອົາເງິນອີກແລ້ວ ເອົາຕະຫຼອດເງິນນີ້ເນາະ. ບໍ່ມີເມືອງພໍ. ບໍ່ມີເມືອງພໍ. ຊ່ວງນີ້ ຊ່ວງນີ້ກຳລັງເຮັງເດີທ່ານຜູ້ຊົມ ສົມພານກຳລັງເຮັງເດ້ນີ້. ນີ້ ນີ້ ງົມໆ ງົມໆ ນີ້ ເຫັນບໍ່ນີ້ ປາກງາມໆ ນີ້ ເບິ່ງເອົາທ່ານຜູ້ຊົມ. ບໍ່ທັນລະປາດຂາຍເອົາ ຂາຍເປັນຜັກສຸບເອົາ ຂາຍເປັນຜັກສຸບເອົາ. ໄປເບິ່ງວ່າມີຫຍັງແດ່ທ່ານຜູ້ຊົມ ຊ່ວງນີ້ສວນສົມພານນະ ມີແຕ່ຫຍ້າ ຫຼາຍລະຍ້ອນອອກເອົາ. ເບິ່ງທາງນັ້ນອອກປຶດແລ້ວທ່ານຜູ້ຊົມ ກ້ຽງຕັບ ຄລິບກ່ອນໆ ລົງໄປນະ ກ້ຽງແລ້ວ. ແລ້ວກໍ ຍັງເຫຼືອແຕ່ທາງນີ້. ເອີ ຢູ່ສວນລຸ່ມໃຜຊິໄດ້ເຮັດ ມີແຕ່ປ່າຫຍ້າໃຫ້ງົວກິນນັ້ນລະ. ເຈ້ເພິ່ນກຳລັງເອົາຜັກອອກ. ຫຶ? ນີ້ ໃສ? ເອົາ ກໍຢູ່ບ່ອນເກົ່ານີ້ແຫຼະ ທາງເຂົ້າ. ເອີ ກໍຕົ້ນໝາກຫຸ່ງຕົ້ນນີ້ນີ້ເດຊະ ໃນອ່າງກົກບັກຂີ້ຫູດນີ້ເດຊະນະ. ຕົ້ນເກົ່າຕົ້ນເດີມນີ້ແຫຼະ ໂອ້ຍ ວ່າຕິ ບໍ່ໄດ້ໄປທາງໃດເລີຍເນາະ ຢູ່ນີ້ແຫຼະ ບໍ່ໄດ້ໄປໃສດອກ. ມື້ແລງບໍ່ ຫຼືມື້ອື່ນນີ້ແຫຼະ ຊິລົກຜັກບົ້ງ ກໍຍັງວ່າຈັກເຂົາຊື້ກັນໝື່ນເທົ່າໃດລຸງ? ສອງຫ້າບໍ່? ມັນບໍ່ໄດ້ລະບໍ່ ສອງຫ້າ? ຈັກແລ້ວ ມັນໄດ້ສອງຫ້າກໍບຸນນາງໂລດແຫຼະ ແຕ່ມັນບໍ່ໄດ້ສອງຫ້າ. ໂອ້ ຖາມໂຮມເດ້ ເອີ ໂຮມໄດ້ສອງຫ້າໃດ໋. ເຈົ້າຖາມອີກແມ່ງເທື່ອ ມື້ນີ້ມັນຂຶ້ນກໍມີ ບໍ່ມີຜັກໃຜເລີຍໄດ໋ທ່ານ. ເອີ ຄັນໂຕຊິລົກກໍມີແຕ່ຂອງໂຕໄດ໋ມື້ນີ້ນະ. ເອີ ຮະ? ຂຽວເອົາເງິນຕົວະ. ເບິ່ງຜັກໂຂມທ່ານຜູ້ຊົມ ໃຫຍ່ເລີຍໄດ໋ນີ້ຜັກໂຂມ. ຜັກໂຂມນະແສນປາຍເດີສົມພານ. ເອີ ເບິ່ງມັນລອມຍ່ອມແຍ່ມພຸ້ນ ເພິ່ນເອົານະ ກອງຈ່ອງເປາະຢູ່ພຸ້ນນະທ່ານຜູ້ຊົມ. ມັນໄດ້ຍ້ອນເອົາ ມັນບໍ່ສະເໝີທ່ານຜູ້ຊົມເອີຍ. ວັນນີ້ຕອນນີ້ຈະເປັນຜັກກາດຊ້ອມ ເບິ່ງຜັກກາດຊ້ອມນະ ເພິ່ນກະຍ້ອນອອກ ອັນນີ້ທ່ານຜູ້ຊົມ ຊ້ອມຂາວໃດ໋. ໂຕຕົ້ນຄລິບຂ້າພະເຈົ້າຖ່າຍໃຫ້ທ່ານຜູ້ຊົມເບິ່ງເດີ ໂຕວາງໂຕບໍ່ທັນໄດ້ຍ້ອນ ມັນຈະຕ່າງກັນເດີ ຄວາມຖີ່ນະຕ່າງກັນ. ນີ້ ອັນນີ້ຄືບໍ່ທັນໄດ້ຍ້ອນ ນີ້ ໂຕນີ້ຄືບໍ່ທັນຍ້ອນ. ບັກງາມໆ ທ່ານຜູ້ຊົມ ຜູ້ງາມລີຫຼໍ ເບິ່ງເອົາ. ບໍ່ແມ່ນເວົ້າເອົາເດີທ່ານຜູ້ຊົມ ນີ້ຄວາມງາມນະ ບໍ່ແມ່ນຂ້າພະເຈົ້າຕັ້ງເວົ້າໃດ໋. ອັນນີ້ເພິ່ນກໍຍ້ອນອອກແບບນີ້ເລີຍທ່ານຜູ້ຊົມ ຍ້ອນເພື່ອຈະໃຫ້ເອົາຊ້ອມມາເນາະ. ເພິ່ນກໍມີຢູ່ສີ່ນານ. ໂອ້ຍ ຢືນຂຶ້ນລະວິນຫົວ ຖ່າຍຄລິບກໍຊິເປັນວິນບັດນີ້ ໂພດໂພ. ອູ້ທຸ ນານນີ້ຈະໄປເຮງຍາວເວີຍ ສົ້ນນີ້ຍັງວ່າຍາວ ເອົາແທ້ວ່າງາມແທ້ ງາມວ່ານີ້. ເບິ່ງທ່ານຜູ້ຊົມ ສົ້ນນີ້ງາມອີ່ຫຼີ. ເອີ ມັນຄືຕ່າງກັນວະ. ເບິ່ງຄວາມງາມນະທ່ານຜູ້ຊົມ. ຕ່າງກັນ ສົ້ນນີ້ກັບສົ້ນນັ້ນຕ່າງກັນ. ໂອ້ ທາງນີ້ມັນແດດເດ້ທ່ານຜູ້ຊົມ ທາງນັ້ນມັນຮົ່ມຫຼາຍ ແຕ່ວ່າທາງນີ້ມັນແດດ ມັນບໍ່ມີຮົ່ມ ມັນກໍເລີຍ ຕົ້ນມັນຍາວ. ໂອ້ ຜັກບົ້ງຍາຍເຕ້ຍນີ້ງາມຂະໜາດເວີຍ ບໍ່ແມ່ນຜັກບົ້ງ ໂທດ ໝາກຖົ່ວຍາຍເຕ້ຍນີ້ງາມຫຼາຍ. ເບິ່ງ ເບິ່ງນີ້ ຜັກບົ້ງສົມພານນະ. ໂອ້ ກະເປັນແຫຼະເນາະເຮີ້ຍ. ເອີ ກະເວົ້າບໍ່ໄດ້ແຫຼະ ເທື່ອມັນປຶດຂຶ້ນກະຊິຮູ້ເນາະ. ເອີຍ ລາຄາກະປຶດແລ້ວ ມັນບໍ່ມີໃຜແລ້ວ ສົມພານເອີຍ. ເບິ່ງ ງາມໆ ທ່ານຜູ້ຊົມ. ງາມແທ້ງາມວ່າ. ຂອງພໍ່ຂອງແມ່ແມ່ນບໍ່? ແມ່ພັດຫ່ວງລູກແທ້ນະ ລູກສາວພັດບໍ່ຫ່ວງບໍ່ນໍ ລູກສາວນີ້ມີຜົວລ້ຽງແລ້ວບໍ່ຫ່ວງເນາະ. ຍ້ອນນີ້ ຍ້ອນນີ້ໄດ້ເທົ່າໃດລະເຮີ້ຍ? ໂອ້ຍ ກໍຍັງວ່າ ເບິ່ງເດີ ມັນເປັນຕາເມື່ອຍນຳແທ້ຍ້ອນນີ້ນະ. ອີເຊ ເມື່ອວານນີ້ໄດ້ 30,000. ເອີ ໄດ້ຊຸມມື້ໜຶ່ງເປັນສີ່ ຫາກໍໄດ້ຜັກ 50,000 ເອົາລົງໂຕ່ງເຕ່ງນຳມື້ນີ້ນະ ສະເພາະແຕ່ໂຕະບ່ອງນີ້ຕິ. ເອີ ໃຄຢູ່ຊັ້ນນະ 50,000 ທ່ານຜູ້ຊົມ ເພິ່ນກໍຍ້ອນໆໄປໃນນີ້ແຫຼະ ໂຕໃດມັນໃຫຍ່ທັນແລ້ວກໍຍ້ອນ ໂຕໃດ ນັ້ນແຫຼະ ໂຕໃດມັນ ເອີ ນັ້ນແລ້ວກໍເອົາແດ່ ອີເຊ ທ່ວມ ອັນນັ້ນບອກ ອີເຊມັນກໍຊ່ອຍ ເອີ ກໍຕາມນັ້ນເລີຍ. ເອີ ຈຳເປັນແຫຼະ ມັນຢາກໄດ້ຜັກໂຂມນີ້ເຄິ່ງໝື່ນ. ເອີ ໂທມາວ່າມື້ແລງນີ້ບໍ່ມີແລ້ວວ່າ. ເອີ ວ່າໃຫ້ມັນໃຫຍ່ ໄອ້ຊຸມກໍ ນີ້ແລ້ວ ແລ້ວກາງນີ້ກໍໃຫຍ່ຢູ່ນີ້ນະ ສົມພານເນາະ. ສະເພາະນານນີ້ນະ ເຄິ່ງໝື່ນກໍຊິໄດ້ຢູ່ຕິບໍ? ບໍ່ໃຊ່ວ່າອັນ ແລ້ວກັນອີກແລ້ວ. ເອົາໄປເອົາມາສອງເຖົ້າຊິຜິດກັນ ໂອ້ຍ ຜິດກັນຫັ້ນລະ ຜິດກັນຍ້ອນລູກ ພີ່ນ້ອງ. ແມ່ສົມພານ ຍາຍເຕ້ຍເດີ ຍາຍເຕ້ຍເດີ ບໍ່ແມ່ນຄົນອື່ນຄົນໄກເດ້ ຍາຍເຕ້ຍເດ້. ມັນຮົ່ມໂພດຕິບໍ່ສົມພານເນາະ? ບໍ່ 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 ມັນເລັ່ງຝົນໂພດ ຕັ້ງແຕ່ມື້ວານນັບເທື່ອຫົດໄດ້ ຈົນຮອດມື້ນີ້ ຈົນຮອດມື້ນີ້ ມັນກະໂພດກະໂພ ກະໂພດກະໂພ ກໍຍັງວ່າອອກງາມໆໄດ໋ລຸງ. ແນວເຮົາບອກວ່າໃຫ້ຫວ່ານຫຼາຍໆເດ້. ເອີ ບັດແລ້ວມັນລະເປື່ອຍໄປເລີຍໂຕ ເປື່ອຍໄປ. ສ່ວນນັ້ນນ້ອງໄດ້ເທົ່າໃດສົມພານ? ງາມໆຫະ ກໍໄດ້ຢູ່ໄດ້ກິນ ກໍໄດ້ຢູ່ 2 ລ້ານປາຍຕອນນັ້ນ ເດ້. ມັນບໍ່ ອັນນັ້ນຫາ ສອງສາມນານຫາ ມັນງາມໄດ໋ ລຸງມາຖ່າຍທິດແລ້ວ ມາໄດ້ອັນດອນນັ້ນຫັ້ນລະ. ເອີ ໄດ້ດອນນີ້ນີ້ແນ່ຫັ້ນລະ ປົນກັນຫັ້ນ. ສອງນານຫາກໍງາມຢູ່ເນາະ ສອງນານຕົວ 2 ລ້ານປາຍ ຊື້ເຂົ້າ ຊື້ປຸ໋ຍ ຊື້ອະໄລ ທຳໄມອັນຢູ່ ກ້ຽງຕັບ ກິນດອນນັ້ນ ກໍຍັງບໍ່ທັນໄດ້ກ້ຽງ ຍັງເຫຼືອສີ່ຫ້າແສນນີ້ ພໍຕໍ່ອາຍຸ. ເອີ ພໍຕໍ່ອາຍຸ. ໂອ້ຍ ພີ່ນ້ອງເອີຍ ເພາະວ່າດົນໆຈັ່ງໄດ້ເທື່ອໜຶ່ງສົມພານນະ. ບໍ່ ຊ່ວງນີ້ເພິ່ນບໍ່ສູ້ໄດ້ ຊ່ວງນີ້ ແຕ່ເຂົ້າພັນສາເຮົາບໍ່ໄດ້ມີຫຍັງຂາຍນຳໝູ່ ແນ່ ຍາມມາຍາມໃດກໍແປນຈັ່ງປາງ ຍາມໃດກໍແປນຈັ່ງປາງ. ຫ້ວຍ ນາງອັນນີ້ມັນບໍ່ເຮັດວຽກບໍ່ຊະດອກ. ໂອ້ຍ ບັດມາທິດແລ້ວນະ ໄປເຫັນເຈືອກເຜືອກ ໂອ້ ວ່າເພິ່ນຊິເຮັງໄດ໋ນີ້ວ່າຊັ້ນດອກ. ໂອ້ຍ ເຂົາວ່າອັນນັ້ນຄືກັນ ກະຊິປະມານນີ້ແຫຼະທ່ານຜູ້ຊົມ ສົມພານມື້ນີ້ເອົາອອກເທົ່ານີ້ແຫຼະ ມັນຈະໄດ້ຍ້ອນອອກ. ຜັກງາມໂພດ ຂອບໃຈ ພີ່ນ້ອງເອີຍ ມາລົງຕົງເຕງ ໃຄແຕ່ໄດ້ໝື່ນແສນປາຍນຳເຂົາ ຄັນບໍ່ໄດ້ລາຄາຈ້າງເຮົາກໍບໍ່ເລັມເດີ. ເອີ ຂອບໃຈທ່ານຜູ້ຊົມທີ່ຕິດຕາມແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຄອບຄົວສົມພານໃນການເຮັດການກະເສດ ແລະກະເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນຄລິບໜ້າ ບາຍບາຍ. ບຸກ ບຸກ ບຸກ.